ອັນປະໄວ້ ໂທດຫຼາຍໆ ເມື່ອກີ້ນີ້ຖືວ່າອິນເຕີເນັດຄ້າງເນາະ ດຽວເລີ່ມໃໝ່ລະກັນ. ສົມມຸດຢູ່ທີ່ງານເອັກໂປ ແລ້ວກະບິບພິກອັບຂອງຊິຄາໂກມາລາທອນເນາະ. ຂາແຮງເຮົາກໍມາເດີມື້ນີ້ເດີ ເຊິ່ງມື້ນີ້ເນາະ ລາຍງານເປັນມື້ສຸດທ້າຍຂອງການຮັບບິບຢູ່ທີ່ງານຊິຄາໂກມາລາທອນປະຈຳປີ 2023. ດຽວຕຸພຸດຊິພາໄປທົວເບິ່ງງານລະກັນເນາະ ວ່າເປັນຈັ່ງໃດ ໄປເບິ່ງນຳກັນເດີ. ທຳອິດນັກແລ່ນທີ່ເຂົ້າມາກໍກຳລັງມາຢ່າງຫຼວງຫຼາຍເນາະ. ມາປຶບ ມາຈະມາລຽນຄິວເຂົ້ານີ້ເນາະ ລຽນຄິວເຂົ້າມານີ້ເພື່ອກວດເຊັກອຸປະກອນຖົງຕ່າງໆທີ່ເຂົ້າມາເນາະ. ຫຼັງຈາກນັ້ນມາຮອດແລ້ວຈະເອົາຄອນເຟີເມຊັນທີ່ທາງຜູ້ຈັດງານໄດ້ສົ່ງມາເນາະ ບໍ່ວ່າຈະເປັນການສົ່ງມາທາງອີເມວເນາະ ຈະມີ QR ໂຄດເນາະ ມາໃຫ້ພະນັກງານ ມາໃຫ້ພະນັກງານປຶບ ພະນັກງານກໍຈະເຊັກວ່າບິບເຮົາກັບຊື່ນາມສະກຸນ ແລ້ວກໍປະເທດທີ່ມາມັນຖືກຕ້ອງບໍ່ເນາະ ມາຖືກຕ້ອງບໍ່ນີ້ເນາະ. ຖ້າຫາກວ່າເຊັກໂດຍການເຊັກຈະສົມທຽບກັບພາສປອດ ຫຼືວ່າ ID ຂອງແຕ່ລະຄົນເນາະ. ຖ້າຫາກວ່າທຸກຢ່າງຖືກຕ້ອງແລ້ວ ມັນກໍຈະຂຶ້ນບອກວ່າເຮົາຈະໄປເອົາບິບຂອງພວກເຮົາຢູ່ທີ່ເຄົາເຕີໃດເນາະ. ຫຼັງຈາກອອກມາເນາະ ຕົວຢ່າງວ່າ ນີ້ມັນຈະມີເຄົາເຕີຢູ່ 18 ເຄົາເຕີ 22 ເຄົາເຕີ ເທົ່າທີ່ເຫັນ ຫຼາຍກວ່ານັ້ນເນາະ. ຕົວຢ່າງ ຕຸພຸດຖືກມາຮັບຢູ່ເຄົາເຕີທີ 5 ຕຸພຸດກໍຈະມາຫາເຄົາເຕີທີ 5 ເນາະ. ເຂົ້າມາຫາເຄົາເຕີທີ 5 ແລ້ວກໍສະແດງອັນນ່າ QR ໂຄດຂອງເຮົາໃຫ້ອັນນ່າພະນັກງານເນາະ. ພະນັກງານກໍຈະຫຍິບເອົາເລກບິບຂອງເຮົາມາໃຫ້ເນາະ ວ່າແມ່ນມັນຖືກຕ້ອງບໍ່ ໃຫ້ເຮົາກວດວ່າຖືກຕ້ອງບໍ່. ຫຼັງຈາກນັ້ນກໍຖືວ່າຈົບເນາະ ແລ້ວເຮົາກໍຈະໄດ້ບິບຂອງພວກເຮົາມາ. ເຊິ່ງ 30,000 ຄົນລະ ເຊິ່ງຕົງຕອນນີ້ແມ່ນອັນນ່າ ຮັບແຕ່ບິບຊື່ໆເນາະ ຮັບແຕ່ເລກຊື່ໆ ແຕ່ຍັງຈະບໍ່ໄດ້ຖົງ ຍັງບໍ່ໄດ້ຖົງເທື່ອເນາະ ຍັງບໍ່ໄດ້ຖົງເທື່ອ. ມາທາງດ້ານຫຼັງນະ ກໍຈະມີຮອດ 37 ເນາະ 37 37 ຊ່ອງມາຮັບເນາະ. ໂອ້ 49 ຊ່ອງເນາະ ເພື່ອເປັນການລະບາຍຄົນເນາະ 49 ຊ່ອງຮັບບິບ. ຫຼັງຈາກຮັບບິບປຶບແລ້ວ ເຮົາຈະເຂົ້າອີກປະຕູໜຶ່ງເນາະ ເພື່ອໄປທີ່ເອັກໂປ ເພື່ອຮັບເປັນຖົງ ແລ້ວກະເຂົາຮ້ອງວ່າຖົງຂອງນັກແລ່ນທີ່ຈະເອົາມາຝາກ ເຂົາຮ້ອງວ່າເກຍເຊັກເນາະ ເກຍເຊັກ. ຕົງນີ້ກໍຄືເຮົາຈະສາມາດເອົາເສື້ອກັນໜາວບໍ່ ຫຼືອີ່ຫຍັງຕ່າງໆ ພວກໂທລະສັບເຮົາບໍ່ ທີ່ຈະຝາກໄວ້ກັບງານຫັ້ນ ເພື່ອມາຝາກຕອນທີ່ກ່ອນຈະເລີ່ມງານເນາະ. ໂອເຄ ຕອນນີ້ເຮົາເຂົ້າມາອີກຫ້ອງໜຶ່ງແລ້ວ ຢູ່ໃນເອັກໂປໂຕນີ້ນະ ເຮົາກໍຈະໄປເບິ່ງວ່າຢູ່ໃສເນາະ ເຮົາຢູ່ໃສ ເຮົາຮັບຢູ່ໃສ. ອ້າຍຄຳເດີນີ້ເດີ. Hi, how are you? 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 ທຸກສິ່ງທຸກຢ່າງກ່ຽວກັບການແລ່ນມາລາທອນ. ດີດີ. ດຽວຕູ້ພຸດຊິຂໍເຊົາການໄລຟ໌ໄວ້ຕົງນີ້ກ່ອນເນາະ. ດຽວຮັບເຄື່ອງຮັບຂອງແລ້ວຊິໄລຟ໌ໃຫ້ເບິ່ງຕໍ່ວ່າໄປຮັບເອົາອັນນ່າຂອງທີ່ລະນຶກຂອງງານ ແລ້ວກະຖົງຝາກເຄື່ອງຂອງງານຊິຈັ່ງໃດ. ດຽວຕູ້ພຸດຊິໄລຟ໌ຕໍ່ເນາະ. ຂໍອະນຸຍາດພັກແປັບໜຶ່ງ.